ສະບາຍດີເນາະ, ກະມາພົບກັນອີກຄັ້ງໜຶ່ງສຳລັບການໃຊ້ງານໂປຣແກຣມ Excel ເວີຊັນ 2013 ນັ້ນເອງເນາະ. ສຳລັບວັນນີ້ຂ້າພະເຈົ້າຈະມານຳສະເໜີຕໍ່ເປັນເວີຊັນ 3 ເປັນຄລິບ 3 ເນາະ, ທີ່ຈະເວົ້າກ່ຽວກັບການນຳໃຊ້ຟັງຊັນ ຫຼືວ່າສູດໃນ Excel ນັ້ນເອງ. ຟັງຊັນ ແລ້ວກະສູດ ບໍ່ວ່າຈະເປັນເລື່ອງຂອງການຫາຄະແນນລວມ, ຫາຄະແນນສະເລ່ຍ, ຈັດອັນດັບທີ ຫຼືວ່າຜົນໄດ້ຮັບເນາະ, ສອບເສັງຜ່ານ ຫຼືສອບເສັງບໍ່ຜ່ານນັ້ນເອງ. ແຕ່ຖ້າຫາກວ່າເວລາເຮົາມັນດົນເກີນໄປ, ຂ້າພະເຈົ້າຈະຕັດເປັນສອງຄລິບນັ້ນເອງເນາະ. ສະນັ້ນ ກ່ອນທີ່ເຮົາຈະໄປໃຊ້ເລື່ອງຂອງສູດຟັງຊັນຕ່າງໆ, ຂ້າພະເຈົ້າຈະຂໍແນະນຳໜ້ອຍໜຶ່ງເນາະ. ອັນນີ້ຈະເວົ້າກ່ຽວກັບເລື່ອງຂອງສ່ວນປະກອບຟັງຊັນກັນຊະກ່ອນ. ຖ້າຫາກວ່າເຮົາບໍ່ຮູ້ຟັງຊັນເນາະ, ເຮົາກໍຈະບໍ່ສາມາດຈະໄປຄິດໄລ່ໃນ Excel ກັນໄດ້ເນາະ. ຟັງຊັນຄືເຮົາເຂົ້າໃຈງ່າຍໆເນາະ, ມັນເປັນສູດສຳເລັດຮູບທີ່ທາງໂປຣແກຣມເຂົາເຈົ້າໄດ້ມີການກຳນົດເນາະ, ສ້າງຂຶ້ນມາແລ້ວນະ, ເຮົາມີພຽງແຕ່ໃຊ້ຢ່າງດຽວ. ສະນັ້ນ ສ່ວນປະກອບຂອງຟັງຊັນເຮົາເນາະ ກໍຈະມີອັນທີໜຶ່ງແມ່ນ ທຸກໆຄັ້ງໃນການຈະຄິດໄລ່ຂໍ້ມູນໃນ Excel ເຮົາຕ້ອງພິມເຄື່ອງໝາຍເທົ່າກັບເຂົ້າໄປຊະກ່ອນເນາະ, ຕ້ອງເທົ່າກັບ. ຖ້າບໍ່ໃສ່ເທົ່າກັບ ລະບົບຈະບໍ່ເຂົ້າໃຈວ່າເຮົາຈະໃຊ້ຟັງຊັນ ຫຼື ສູດນັ້ນເອງເນາະ, ຈະເປັນລັກສະນະຂໍ້ຄວາມທຳມະດາ ເປັນເຕັກທຳມະດາ. ໃສ່ເທົ່າກັບແລ້ວ ອັນທີໜຶ່ງ ຟັງຊັນເນມ ຫຼື ຮ້ອງວ່າຊື່ຟັງຊັນນັ້ນເອງເນາະ, ຊື່ຟັງຊັນ. ຟັງຊັນເນມນີ້ເປັນສ່ວນທີ່ບອກວ່າຟັງຊັນເຮັດໜ້າທີ່ຫຍັງເນາະ, ມັນຄິດໄລ່ກັນຢ່າງໃດ ແລະ ເຮັດຫຍັງໄດ້ແດ່. ທີນີ້ຕົວຢ່າງວ່າຟັງຊັນເນມຊື່ວ່າ sum ເນາະ, sum ເຮັດໜ້າທີ່ໃນການຫາຜົນລວມ ຫຼືວ່າຫາຜົນບວກນັ້ນເອງເນາະ, ເຮັດໜ້າທີ່ແທນບວກວ່າຊັ້ນຊະ. ສ່ວນ average ຕົວຢ່າງວ່າຟັງຊັນເນມຊື່ວ່າ average ກໍຄືຫາຄ່າສະເລ່ຍເນາະ, ຄ່າສະເລ່ຍກໍຈະເອົາມາລວມກັນກ່ອນ. ຕົວຢ່າງມີສາມຄ່າເນາະ, ໜຶ່ງ ສອງ ສາມ ເອົາມາລວມກັນເປັນຫົກ ຈະຫານສາມ ຈອກສອງ ປະມານນີ້ເນາະ. ແລະ ຖ້າເປັນແຣງຄືຈັດອັນດັບທີນັ້ນເອງເນາະ, ທີໜຶ່ງ ທີສອງ ທີສາມ ຂອງການຮຽນນັ້ນແຫຼະ. ສ່ວນຖັດມາຈະວ່າ argument ນັ້ນເອງເນາະ, ສິ່ງທີ່ຂາດບໍ່ໄດ້ເນາະ, ມີຟັງຊັນເນມ ເຖິງ argument. Argument ຈະມີເຄື່ອງໝາຍວົງເລັບກັ້ນໄວ້ເນາະ, ແລ້ວແຕ່ລະ argument ຈະມີເຄື່ອງໝາຍຈຸດກັ້ນໄວ້ເຊັ່ນດຽວກັນເນາະ, ເພາະວ່າໃນ argument ຈະມີຫຼາຍໆອັນ. Argument ໝາຍເຖິງຫຍັງ? ກໍຄືສ່ວນຂອງຂໍ້ມູນທີ່ສົ່ງໃຫ້ຟັງຊັນ ຫຼືວ່າສົ່ງໃຫ້ສູດຂອງເຮົານີ້ຄິດໄລ່ ຫຼືວ່າການປະມວນຜົນເນາະ, ຈະເປັນຂໍ້ມູນຕົວເລກ ເປັນຫ້ອງເຊວ ຫຼືເປັນຫຍັງ ຂໍ້ຄວາມຕ່າງໆ ກໍສາມາດທີ່ຈະຄິດໄລ່ໄດ້ນັ້ນເອງເນາະ. ຕົວຢ່າງວ່າເຮົາໃສ່ເທົ່າກັບ sum, sum ຄືບວກແມ່ນບໍ່? ຫຼັງຈາກນັ້ນ number 1 ກໍຄືຫ້ອງ argument 1, number 1 ນີ້ອາດຈະມີຄ່າເປັນຕົວເລກ ຫຼືວ່າເປັນຫຍັງກໍໄດ້ເນາະ. ຕົວຢ່າງວ່າຖ້າຫ້ອງຕາຕະລາງເຮົາໃສ່ເລກ 1 ສະແດງວ່າ number 1 ມີຄ່າເທົ່າກັບໜຶ່ງເນາະ. ສ່ວນ number 2 ຖ້າພິມຄຳວ່າສອງ ຈະມີຄ່າເທົ່າກັບສອງ. Number n ຄືຕົວສຸດທ້າຍເນາະ, argument ຕົວສຸດທ້າຍ. ຕົວຢ່າງເຮົາໃສ່ສາມ ອາດຈະເປັນສາມ ສະແດງວ່າ sum ຄືບວກແມ່ນບໍ່? ລະ number ອັນນີ້ມີໜຶ່ງ ສອງ ສາມ ເອົາໜຶ່ງ ສອງ ສາມ ມາບວກກັນ ຜົນອອກມາກໍຈະເປັນຫົກນັ້ນເອງເນາະ, ປະມານນີ້. ອັນນີ້ອະທິບາຍໂດຍຄ່າວໆ ໂດຍພື້ນຖານໃຫ້ທຸກຄົນເຂົ້າໃຈກັນຊະກ່ອນເນາະ. ເຊິ່ງມາເບິ່ງເວີກຊັອບຕົວຈິງ, ອັນນີ້ຂ້າພະເຈົ້າໄດ້ພິມຂໍ້ມູນກັນໄປກ່ອນແລ້ວເນາະ, ເນື່ອງຈາກວ່າເປັນການປະຢັດເວລາໜ້ອຍໜຶ່ງ. ທີນີ້ຈະເປັນເວີກຊັອບ ກໍຄືຈະເປັນການນຳໃຊ້ຟັງຊັນ Excel ເນາະ ໃນການຄິດໄລ່ຜົນການສອບເສັງຂອງນັກຮຽນ. ຕົວຢ່າງນັກຮຽນອາດຈະມີຢູ່ 12 ຄົນເນາະ, ມີລາຍຊື່ ມີວິຊາຮຽນ ແລ້ວກໍຈະມີຄະແນນແຕກຕ່າງກັນໄປ. ສິ່ງທີ່ເຮົາຕ້ອງໄດ້ຄິດໄລ່ກໍຄື ໜຶ່ງ ຊອກຫາຄະແນນລວມນະ ແຕ່ລະຄົນເນາະ, ສອງ ສະເລ່ຍ, ສາມ ຈັດເກຣດໃຫ້ເຂົາເຈົ້າ, ສີ່ ອັນດັບທີ ແລ້ວກໍຫ້າ ຜົນການສອບເສັງນັ້ນເອງ. ສຳລັບເບິ່ງວິທີການທີໜຶ່ງໂດຍພື້ນຖານເນາະ, ຖ້າເຮົາບໍ່ໃຊ້ໂປຣແກຣມ Excel ໃນການຄິດໄລ່ເນາະ, ກໍຄືຄະແນນລວມຕ້ອງເອົາເກົ້າບວກຫົກບວກຫ້າບວກເຈັດນັ້ນເອງແມ່ນບໍ່? ດັ່ງຕົວຢ່າງ ຖ້າເຮົາໃຊ້ສູດເນາະ ຄືເຮົາຕ້ອງພິມມັນເທົ່າກັບ ແລ້ວກໍຕິກໃສ່ຫ້ອງນີ້ເນາະ ແລ້ວກໍບວກຫົກບວກຫ້າບວກເຈັດເນາະ, ສະແດງວ່າເອົາສີ່ຫ້ອງມາບວກກັນ ກົດ Enter ປຶບ ຈະອອກມາເປັນ 27 ໄດ້ເຊັ່ນດຽວກັນເນາະ, ແຕ່ວ່າອັນນີ້ເປັນການໃຊ້ສູດ, ສັງເກດໃຊ້ສູດເນາະ. ຖ້າເປັນຟັງຊັນ ມັນຕ້ອງມີຟັງຊັນເນມຊະກ່ອນ, ອັນນີ້ບໍ່ມີຟັງຊັນເນມ. ສະນັ້ນ ຖ້າຫາກວ່າຕ້ອງການຈະໃຊ້ເລື່ອງຂອງຟັງຊັນໃນການຄິດໄລ່ ສາມາດເທົ່າກັບເນາະ. ການຊອກຫາຜົນລວມ ເຮົາສາມາດໃຊ້ຟັງຊັນ sum ພິມຖືກກໍຈະຂຶ້ນເນາະ. ກໍລະນີວ່າພິມເປັນ SA ເນາະ, SA ນີ້ກໍຄືມັນຈະບໍ່ມີ, ຈະຕ້ອງເປັນ SUM ຕ້ອງພິມໃຫ້ມັນຖືກ. ພໍມັນຖືກແລ້ວ ເຮົາຕ້ອງດັບເບິນຄລິກໃສ່ຊື່ຟັງຊັນເນາະ, ດັບເບິນຄລິກ ມັນຈະເປີດວົງເລັບ ແລ້ວກໍຈະມີ argument ຂຶ້ນມາເລີຍ. ຫຼັງຈາກນັ້ນ sum ຄືຫາຜົນລວມ, ຫຼັງຈາກນັ້ນເຮົາຈະເອົາຫຍັງມາລວມກັນແດ່ເນາະ? ເຮົາຈະເອົານີ້ ລາກ select ມາເລີຍເນາະ, ເອົາສີ່ຫ້ອງນີ້ມາລວມກັນ. ຫຼັງຈາກແລ້ວປຶບ ຢ່າລືມອັດເຄື່ອງໝາຍວົງເລັບ ແລ້ວ Enter ເນາະ, ຜົນອອກມາຈະເປັນຄະແນນລວມ. ຫຼັງຈາກນັ້ນຄົນທີສອງ ເຮົາກໍບໍ່ຈຳເປັນຕ້ອງໄປຄິດໄລ່ໃໝ່ເນາະ ໃນ Excel ຈະເປັນໂປຣແກຣມທີ່ເຮົາວ່າໃຊ້ງານໄດ້ງ່າຍ ແລ້ວກໍສາມາດ copy ເນາະ ໃຫ້ເຮົາສາມາດໃຊ້ງານໄດ້ສະດວກວ່ອງໄວ. ການ copy ໂປ ເພື່ອການຄິດໄລ່ຄະແນນແຕ່ລະຄົນ ສາມາດຄລິກເລື່ອນເມົາສ໌ມາທີ່ແຈເບື້ອງຂວາ ຈະຂຶ້ນເປັນສີດຳນັ້ນເອງເນາະ ສີ່ຫຼ່ຽມ ແລ້ວຄລິກເມົາສ໌ລາກທາສີລົງມາສຸດເນາະ. ຜົນລັບອອກມາມັນກໍຈະອອກເຊັ່ນດຽວກັນ. ຕົວຢ່າງຄືຄົນສຸດທ້າຍເນາະ ຖ້າມັນຈະອອກດັບເບິນຄລິກເບິ່ງ ກໍຈະມີການລວມຖືກເຊັ່ນດຽວກັນ. ຖ້າບໍ່ແນ່ໃຈ ເຮົາສາມາດໃຊ້ຈັກຄິດໄລ່ໃນການບວກກໍໄດ້ເນາະ. ຕົວຢ່າງຄື 78 ແລ້ວກໍຈະເປັນ 15 ເນາະ, 15 ໃສ່ 9 ຈະເປັນ 24 ແມ່ນບໍ່? 24 ໃສ່ ເປັນ 33 ອາດຈະຖືກເນາະ. ອັນນີ້ເປັນການໃຊ້ຟັງຊັນຊອກຫາຜົນລວມ. ເຮົາສາມາດໃຊ້ໄລ່ຕົວດຽວແລ້ວກໍກັອບປີ້ໄປເລີຍ. ກໍລະນີວ່າເຮົາມີການປ່ຽນແປງຂໍ້ມູນ, ຕົວຢ່າງຕົວນີ້ເຮົາປ່ຽນ 5 ເປັນ 8 ຜົນອອກມາມັນຈະທຳການຄິດໄລ່ໄປເລີຍເນາະ. ອັນນີ້ຄືຂໍ້ດີຂອງ Excel. ໃນກໍລະນີວ່າການປ່ຽນແປງອີກ 7 ຈາກ 23 ເນາະ ກໍຈະເປັນ 25 ນັ້ນເອງ. ຖັດມາ ຄະແນນສະເລ່ຍເນາະ, ຄະແນນສະເລ່ຍໂດຍປົກກະຕິເຮົາຕ້ອງເອົາຄະແນນລວມແມ່ນບໍ່ ໄປຫານໃຫ້ 4 ປະມານນີ້. ແຕ່ວ່າໃນ Excel ເຮົາສາມາດໃຊ້ຟັງຊັນທີ່ເຮົາວ່າສະດວກ ແລະກໍວ່ອງໄວເນາະ, ສາມາດໃຊ້ຟັງຊັນ average ເນາະ, average ຈະສາມາດຊອກຫາຄ່າສະເລ່ຍ ແລະສຳລັບ argument ຂອງຄ່າສະເລ່ຍ ເຮົາບໍ່ຈຳເປັນຕ້ອງມາເອົາທີ່ຄະແນນລວມກໍໄດ້, ເຮົາສາມາດທີ່ຈະເລືອກທາສີເອົາທັງຄະແນນສີ່ວິຊານັ້ນເອງເນາະ. ການເຮັດວຽກຂອງຟັງຊັນນີ້ກໍຄື ໜຶ່ງ ມັນຈະເອົາຄະແນນທີ່ເຮົາເລືອກກັນມາສີ່ຫ້ອງມາລວມກັນກ່ອນເນາະ, ແລ້ວມັນຈະບວກຄ່າອອກມາເປັນຄະແນນລວມ ແລ້ວເກັບໄວ້ໃນຟັງຊັນເອງ, ມັນຈະບໍ່ສາມາດສະແດງ. ຫຼັງຈາກນັ້ນ ລະບົບຂອງ average ຈະທຳການມາຫານເນາະ, ເຮົາເລືອກສີ່ຫ້ອງ ມັນກໍຈະລວມກັນແລ້ວມັນຈະມາຫານສີ່ໃຫ້ເລີຍ. ຖ້າເຮົາເລືອກສາມຫ້ອງປຶບ ມັນຈະທຳການເອົາມາຫານສາມອັດຕະໂນມັດເນາະ. ອັນນີ້ຄືການເຮັດວຽກຂອງ average ມັນຈະຄ່ອນຂ້າງໄວເນາະ, ຈອກແບບນີ້ແມ່ນບໍ່ 7.5. ແຕ່ຄັນເຮົາໃຊ້ເປັນລັກສະນະແບບ ຕົວຢ່າງ ເຮົາໃຊ້ສູດຕ້ອງເທົ່າກັບແມ່ນບໍ່ ແລ້ວກະຕິກຫ້ອງນີ້ ຫານ ຜົນລັບມັນມີສີ່ ສີ່ ກໍຈະອອກເຊັ່ນດຽວກັນ. ແຕ່ວ່າວິທີການນີ້ກະເປັນການໃຊ້ສູດເນາະ, ຖ້າຢາກໃຊ້ຟັງຊັນຈະໃຊ້ຕົວເທິງ ແລ້ວກໍສາມາດກັອບປີ້ໄດ້ເຊັ່ນດຽວກັນ. ຈະອອກປະມານນີ້ເນາະ. ອັນນີ້ຄືວິທີການຊອກຫາຄະແນນລວມຄະແນນສະເລ່ຍແບບໃຊ້ຟັງຊັນຂອງ Excel ທີ່ສະດວກແລ້ວກໍວ່ອງໄວເນາະ, ຄິດໄລ່ພຽງແຕ່ຄົນດຽວ ແລ້ວກໍສາມາດກັອບປີ້ຟັງຊັນລົງໄປໄດ້ເລີຍ. ກະສຳລັບຄລິບນີ້ຈະເບຣກກັນເທົ່ານີ້ສາກ່ອນເນາະ, ແລ້ວກະສຳລັບຄລິບຕໍ່ໄປຈະມາສືບຕໍ່ການຊອກຫາຄະແນນເກຣດລະດັບທີ ແລະ ກັບຜົນສອບເສັງເນາະ, ໂດຍຟັງຊັນທີ່ເຮົາໃຊ້ຈະເປັນ if ນີ້ເອງເນາະ. ຂໍຂອບໃຈ.